ເປັນຈັ່ງໃດນ້ອງຊາຍ? ແຊບ. ແຊບຢູ່ບໍ່? ບໍ່ ຍັງບໍ່ຮູ້ເທື່ອ ຊີມເທື່ອໜຶ່ງ. ຊີມໄດ້ຫຼາຍ ເທື່ອ ຕ້ອງຊີມໝົດນີ້ກ່ອນຈຶ່ງຮູ້. ຊີມອີກລະ ບໍ່ຊີມໄດ້ຫຼາຍ ຢ່າຊີມໜ້ອຍ ກິນຫຼາຍໆໂລດ. ເປັນໃດ? ແຊບບໍ່? ແຊບບໍ່? ສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີ ພີ່ນ້ອງເດີເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອ ຄືເກົ່າຄືເດີມເນາະ ພີ່ນ້ອງເນາະ. ເປີດພາບມາມື້ນີ້ ພີ່ນ້ອງ ເຮົາກະຢູ່ທີ່ກະຕ໊ອບ ຢູ່ເຮືອນນ້ອງໄຊ ພີ່ນ້ອງເອີຍເນາະ. ກະຊິມາຕຳເມນູແກ້ງ່ວງກິນນຳກັນມື້ນີ້ ພີ່ນ້ອງເອີຍເນາະ. ຊິເປັນເມນູຫຍັງເນາະ ກະມາເບິ່ງມາຊົມນຳກັນເນາະ ພີ່ນ້ອງ. ຢູ່ທີ່ເຮືອນນ້ອງໄຊນີ້ແຫຼະ ພີ່ນ້ອງເອີຍເນາະ. ໂອ້ ອາກາດມື້ນີ້ຄ່ອນຂ້າງຊິແບບແດດ ເມກບໍ່ຫຼາຍ ພີ່ນ້ອງເອີຍເນາະ ແບບວ່າລົມໆ ແດດມື້ນີ້ເນາະ. ເມື່ອວານນີ້ຝົນຕົກ ເມື່ອວານນີ້ເນາະ. ໂອ້ຍ ຈັກຊິວ່າຈັ່ງໃດ ພີ່ນ້ອງເອີຍເນາະ. ອາກາດນີ້ຄືແບບປ່ຽນແປງໄດ້ຕະຫຼອດເລີຍ ພີ່ນ້ອງເອີຍເນາະ ເຮັດໃຫ້ຄົນນີ້ບໍ່ຄ່ອຍສະບົງສະບາຍເນາະ. ໂອເຄ ມາເບິ່ງເມນູນຳກັນເນາະ ວ່າຊຸມເຮົາຊິເຮັດຫຍັງກິນກັບທີມງານນ້ອງໄຊເພິ່ນ ພີ່ນ້ອງເອີຍເນາະ. ນ້ອງໆຂອງນ້ອງໄຊ ເອີຍ ບໍ່ແມ່ນ ໝູ່ຂອງນ້ອງໄຊ ພີ່ນ້ອງເອີຍເນາະ. ເອົາ ເບິ່ງຊົມນຳກັນ ພີ່ນ້ອງ. ໂດຍ ພີ່ນ້ອງເອີຍເນາະ ຕອນນີ້ກະນີ້ແຫຼະ ເມນູຊິກິນແກ້ງ່ວງມື້ນີ້ ພີ່ນ້ອງເອີຍເນາະ. ໝາກຂາມ ພີ່ນ້ອງເນາະ ຊິຕຳໝາກຂາມໃສ່ໃບຜັກຂະແຍງ ພີ່ນ້ອງເອີຍເນາະ. ຂີງນີ້ບໍ່ເຄີຍໃສ່ຈັກເທື່ອ ໃສ່ແບບໃດນີ້? ນີ້ ຮະ? ທຽມ ຜັກທຽມບໍ່ໃສ່. ສະບາຍດີ ມັນຊວນເດີນ້ອງໆ. ໂດຍເນາະ. ສະບາຍດີເດີ. ຊື່ຫຍັງກັນນີ້? ຮະ? ນ້ອງແຊງ. ອັນນີ້ນ້ອງຫຍັງ? ອັນນີ້ແຫຼະນ້ອງເຊກ ອັນນີ້ນ້ອງເຕີຍ. ອໍ ອັນນີ້ນ້ອງເຊງ ນ້ອງເຕີຍນີ້ເນາະ. ບໍ່ຈື່ເດ້. ບໍ່ຈື່ອີ່ຫຼີບໍ່? ແມ່ນ ນ້າບ່າວບໍ່ຈື່. ໃຫ້ນ້ອງໄຊເປັນມືກ້ອງໃຫ້ນ້າບ່າວເນາະ. ພີ່ນ້ອງເອີຍເນາະ ມາ ເອີຍ ໃສ່ໝາກພິກຫຼາຍຫຼືໜ້ອຍ? ຫຶ? ເອົາຫຼາຍໆໂລດ. ຫຶ? ເອົາຫຼາຍໆໂລດ. ໝາກພິກກະໄດ້. ໂດຍ. ກິນໄດ້ບໍ່? ໃຫ້ຄົນຕາຍເລີຍກິນ. ໝາກພິກຂີ້ໜູຊ້ຳ. ໂອ້ ໝາກພິກອັນນັ້ນບໍ່ມີບໍ່? ພິກແຫ້ງ. ມີ ໄປ ໄອ້ໝາກພິກແຫ້ງປະ. ເອົາໝາກພິກແຫ້ງໃສ່ກະໄດ້. ໄປເອົາພິກແຫ້ງມາໃສ່. ເພິ່ນໄປເອົາ. ອັນນີ້ໝາກພິກຂີ້ໜູ ພີ່ນ້ອງເນາະ. ອໍ ຕຳກິນຄືຊິແຊບ. ອັນກິນກັບອັນນັ້ນ ຂີ້ໜູບ່າວຫຍັງເກາະ. ຫຶ? ບ່າວຫຍັງເກາະ ເພິ່ນວ່າຂາຍຫຍັງ ຊື້ຊອຍຫັ້ນ. ລຸງແມັກບໍ່? ແມ່ນ ບ່າວນັ້ນແຫຼະ ບ່າວລຸງແມັກຫັ້ນ. ໝາກຫຍັງນະ? ໝາກນາວ. ແມ່ນຕິໝາກນາວ? ໝາກນາວ ແຕ່ມັນເປັນ ບໍ່ແມ່ນໝາກຂີ້ຫູດຫວາ? ບໍ່ແມ່ນ. ໝາກນ້ອຍໆ ມັນເປັນຕະປູດຕະປູດເດ້ ພີ່ນ້ອງເອີຍເນາະ. ນີ້ ມັນເປັນພະຍາດ. ມັນກໍມີນ້ຳຢູ່ບໍ່ນີ້ ນ້ອງໄຊ? ເຈົ້າເອົາມາເຮັດຫຍັງນີ້? ຈະບອກວ່າຊິຕຳໃສ່ໝາກຂາມ. ບໍ່. ຢາກກີ ຢາກກີເຕີມອງ. ບໍ່ຕຳໃສ່ອັນນີ້ນະ ບໍ່ເຄີຍຕຳໝາກພິກດິບໃສ່ກັບໝາກຂາມເທື່ອ ມີແຕ່ໝາກພິກຫ້າວ. ຢາກກິນເຂົ້າປຸ້ນເດ້ເນາະ ໃຊ່ເນາະ. ໂດຍ. ຫຼືວ່າອັນ ມີກະ ມີເນາະ. ມີບໍ່ ມີເພິ່ນຂາຍບໍ່ຢູ່ນີ້? ບໍ່ ບໍ່ໄດ້ຂາຍ. ພຸ້ນຢູ່ເທິງ. ໂອ້ ດຽວນ້າບ່າວມາລອບໃໝ່ກ່ອນ ນ້າບ່າວມາແຕ່ເທິງກ່ອນ ນ້າບ່າວຊິຊື້ອັນນັ້ນມາເນາະ. ຍາມແລງກະໄດ້ເນາະ. ກິນບໍ່ຍາມແລງ? ກິນ. ກະປິກະມີຢູ່ແລ້ວນີ້. ໂອ້ ສຸດຍອດເລີຍນີ້ ພີ່ນ້ອງເອີຍເນາະ. ຄືບາດນີ້ ອໍ ໝາກພິກຢູ່ນີ້ຄືໝາກໃຫຍ່ແທ້. ໃສ່ຕາມອາຍຸນະວ່າເປັນຫຍັງ? ເອົາໃສ່ ອາຍຸນະວ່າຈັກປີ? 30 ກວ່າ. ໝາກພິກເອົາມາບໍ່ພໍດອກ 30 ປາຍ. ເຜັດແຮງ ໝາກເຜັດອີກ. ພໍບໍ່ສ່ຳນີ້? ບໍ່ຕ້ອງຖາມເຮົາ ນາບ່າວຄືຕຳ. ບໍ່ແມ່ນ ນາບ່າວຕ້ອງຖາມຊຸມເຈົ້າ ຊຸມເຈົ້າກິນໄດ້ບໍ່? ກິນໄດ້ໝົດ. ໂອ້ ມາຈັດໄປຊະ ເບິ່ງ ຂ້ອຍບໍ່ໄດ້ຍາກເດ້ຂ້ອຍ ບໍ່ມີຖົງປິດແມ່ນເນາະ ຍາມໂປ້ງຊະຕານີ້ ມີໝາກພິກອັນດິບນຳເດ້ຢູ່ໃນນີ້ນະ. ອໍ ໂຕ ຫຍາບເດ້ນີ້ ເພິ່ນຈະແລກໂຄກແຕກເດ້. ພີ່ນ້ອງເອີຍ ຄິດຈະກິນຕຳໝາກຂາມພີ່ນ້ອງເອີຍເນາະ ກໍເລີຍໃຫ້ນ້ອງໄຊເພິ່ນ ໃຫ້ໝູ່ເພິ່ນໄປເອົາມາ ໃຫ້ນ້ອງ ນ້ອງຫຍັງບຸ ລືມຊື່ອີກແລ້ວ. ແຊງ ນ້ອງແຊງ ນ້ອງແຊງເນາະ. ໜ້າຕາລາວເນາະ ເບິ່ງກວ່າ ຖ່າຍໃຫ້ FC ເບິ່ງດູຫະ ນ້ອງໄຊ. ໂອ້ ຄົມໆ ພີ່ນ້ອງເອີຍເນາະ. ດັງລາວຄືໂດ່ງແທ້. ລາວໄປເສີມມາບໍ່? ແມ່ນ ປາກເສີມມາ. ເອີ ປາກກໍໄປເສີມບໍ່? ບໍ່ແມ່ນມັນເຫຼື້ອມບໍ່ຈັກໃສ ເຫັນຢູ່ບໍ່? ແຈ້ງຢູ່ບໍ່? ທາງບ່າວນີ້ບໍ່? ແມ່ນ ກວ່າຈະແຈ້ງແຫຼະ. ມັນມືດ ຕ້ອງຫາມຸມແດ່ໜ້ອຍໜຶ່ງ ມັນມືດພີ່ນ້ອງເອີຍ. ນີ້ໆ ມາເບິ່ງໃນຄົກນີ້ພີ່ນ້ອງ ນ້ອງໄຊ ນີ້ ໂອ້ໂຫ ໃຜງ່ວງນອນຢູ່ມາກິນນຳກັນເດີພີ່ນ້ອງເອີຍ. ຖາມນ້ອງໄຊກໍໄປໄດ້ເລີຍ ຢູທູບໄຊ ໄປຮອດໃສແລ້ວ? ໄປຮອດໄດ້ເຄິ່ງທາງແລ້ວ. ຫື? ໄປຮອດໄດ້ເຄິ່ງທາງແລ້ວ. ໄດ້ຈັກຫຼຽນແລ້ວ? ຕອນເຮົາສະໝັກ ເຮົາສະໝັກໃຫ້ ເຮົາບໍ່ໄດ້ຖ່າຍພີ່ນ້ອງເອີຍເນາະ ແບບວ່າເຮົາເປີດກ້ອງ ເປີດກ້ອງລົມກັນກັບບ່າວບຸນຄົງພີ່ນ້ອງເອີຍເນາະ. ບອກບ່າວບຸນຄົງອັນນັ້ນ ໃຫ້ເພິ່ນສະໝັກ. ຢ່າງເອີຍ ແຍ່ເປືອນ ເພິ່ນເຮັດຫຍັງ? ມາ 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 ພີ່ນ້ອງເອີຍເນາະ ຕຳບາດນີ້. ໂອ້ຍ ມີ ບໍ່ມີອັນນັ້ນເວີຍ ອັນນີ້ມີຄຸມແມ່ນບໍ່? ຄົກເຈົ້າໃຫຍ່ໂພດ ມີແນວຄຸມແມ່ນ. ຢາກກິນອັນນັ້ນ ຢາກກິນອັນອ່ອມໜູເດ້. ຕຳກະຢ້ານມັນໂປ້ງຊະນາເດ້ພີ່ນ້ອງເອີຍ. ມາ ດຽວເຮົາຊິຕຳ. ຫື? ໃຫ້ເຮົາຕຳ ດຽວນະວ່າປຸງ ດຽວນະວ່າຊິຕຳ. ເປັນຫຍັງ ດຽວມັນກໍແຫຼກແລ້ວ ຊິແຫຼກແລ້ວ. ໃນມັນເລີ່ມໃຫຍ່ແລ້ວເນາະ ມັນບໍ່ຄືໝາກຂາມນ້ອຍເດ້ເນາະ ນ້ອງໄຊ. ວ່າມັນບໍ່ຄືໝາກຂາມນ້ອຍແລ້ວຫວາ. ແມ່ນ ໝາກຂາມນ້ອຍມັນແຫຼກໄວຫັ້ນນະ ອັນນີ້ມັນໃຫຍ່ເດ້ ໃນມັນກໍໃຫຍ່ພ້ອມ. ໝາກພິກຫຼາຍເດເນາະ. ໄປໂຮງຮຽນຈັກໂມງນີ້? ອັນນີ້ຫາກໍ 1 ໂມງ ມາກ່ອນເຂົາ. ຈັກໂມງເຂົ້າໂຮງຮຽນ? ເພິ່ນເຂົ້າໂຮງຮຽນປົກກະຕິໂດ ແກກໍໄປປົກກະຕິໂດ ອັນປົກກະຕິເພິ່ນກໍເຂົ້າຫ້ອງບາງເທື່ອ 2 ໂມງກາຍ. 2 ໂມງເຄິ່ງ. ໂດຍ ແຕ່ບາງເທື່ອກໍ 2 ໂມງ. 3 ໂມງເລີກບໍ່? 3 ໂມງປາຍເນາະ. 3 ໂມງເລີກ. 3 ໂມງຫາ 3 ໂມງເຄິ່ງເນາະ. ຮຽນຊົ່ວໂມງໜຶ່ງ. ບໍ່ໄດ້ເຄິ່ງແລ້ວ. ຮຽນຊົ່ວໂມງໜຶ່ງຕິ? ບ່າວບໍ່ໄດ້ເຄິ່ງແລ້ວ ບາງເທື່ອກໍເລີກ 2 ໂມງ 3 ໂມງຍັງບາງເທື່ອ. ເອົ້າ ເຂົ້າ ນັ້ນ ຮຽບຮ້ອຍ. ເອົ້າ. ອໍ ໂປ້ງໃສ່ຕາຂ້ອຍກີ້ນີ້ ແກະແປ້ງນົວກ່ອນ. ໂອ້ ລືມອັນນີ້ ໂອ້ ເນາະ ລືມຜັກຂະແຍງໃສ່ ໃສ່ຜັກຂະແຍງກ່ອນພີ່ນ້ອງເອີຍເນາະ. ນີ້ ຂອງແຊບເດ້ນີ້. ເພິ່ນເຄີຍບໍ່ໃສ່ຜັກຂະແຍງ? ຮະ? ເຄີຍ. ເຈົ້າບໍ່ເຄີຍບໍ່? ບໍ່. ບໍ່ເຄີຍຕຳໃສ່ຈັກເທື່ອບໍ່? ເກະສຸດທ້າຍ ເກະ ບໍ່ນ້ອງຊາຍ? ໂດຍ. ເຄີຍກິນບໍ່? ຕຳຜັກຂະແຍງໄດ໋ ບໍ່ເຄີຍເນາະ. ເຈົ້າກໍບໍ່ເຄີຍບໍ່ໄທ? ບໍ່. ຄັ້ງແລກເລີຍເນາະ. ໂດຍ ເບົາລີ ອີ່ຫຼີແຫຼະ ຊິຕົວະເຮັດຫຍັງ. ລົດຂອງແຊບແທ້. ມາປຸງກ່ອນພີ່ນ້ອງເອີຍ. ໃສ່ ມາເບິ່ງໃກ້ໆ ໃສ່. ໂອ້ ເປັນແນວໃດຄືບໍ່ເຫັນອອກ? ພໍ ຂາດບໍ່ໄດ້ ປາແດກໄທ ແມ່ບຸນ ແມ່ບຸນລ້ຳ ຂາຍດີເບິດ ທົ່ວປະເທດເນາະ ທົ່ວປະເທດລາວ ພີ່ນ້ອງເອີຍເນາະ. ແຊບເດ້ ປຸງໃສ່ນັ້ນໃສ່ນີ້ນະ ປາແດກເພິ່ນນີ້ເນາະ. ເໝັນຢາງພາລາ ລົດຜ່ານເມື່ອກີ້ນີ້ເນາະ. ໂອ້ ກິ່ນຢາງພາລາພິລຶກແທ້. ບໍ່ແມ່ນກິ່ນປາແດກເດ້ ກິ່ນຢາງພາລາເດ້. ໂອ້ ກ່ອນຢູ່ນຳຢູ່ ປົວ ປົວເລີຍ ແລ້ວກໍ ກົມເລີຍ ບັນຍາກາດກໍດີຮະ. ເມນູເດັດເດ້ມື້ນີ້ນະ ກິນແກງງົວ ຫອມ ຫອມຜັກກະແຍງເນາະ. ຫອມນ້ຳປາຮ້າ. ຫອມນ້ຳປາຮ້າພ້ອມ ຜັກກະແຍງພ້ອມ ເຂົ້າກັນເລີຍ. ຊີມດູໄຊ ຊີມກ່ອນພີ່ນ້ອງເອີຍ. ໂທ້ ສົມຄັກ. ນັ້ນ ກະເພາະຂ້ອຍຂຶ້ນແລ້ວ. ປໍເຜັດອີ່ຫຼີ. ໃຫ້ໂລດບາດນີ້. ໂທ້ ບໍ່ໄດ້ເຜັດ. ເຈົ້າບໍ່ໄດ້ເຜັດບໍ່? ບໍ່ໄດ້ເຜັດປານໃດ. ເອີ ຄືເຜັດແທ້ຈ້ະ. ດີແລ້ວ. ຮະ? ດີແຊບ. ພໍດີແຊບບໍ່? ຄົນອີກກ່ອນໜ້ອຍໜຶ່ງ. ພໍ. ບໍ່ໄຫວແລ້ວຄັນຕິຢາ. ສະເອີະເລີຍຂ້ອຍ. ຄົກໃຫຍ່ໂພດ. ເອົາເທົ່າເດີມ ອັນນີ້ເອົາເຈາະ ໃສ່ຖ້ວຍໃດ? ໃສ່ຖ້ວຍນີ້ ຖ້ວຍນີ້ເນາະ. ນີ້ໃສ່ໃຫ້ແມ່ເຮົານີ້ ເພິ່ນວ່າໃຫ້ເພິ່ນ ເອົາມາ ເອົາມາ. ບໍ່ ເປັນແນວໃດ? ຄັບ ແຊບເອີຍ ມັນຕາໃບ ໜ້າສົກໃບໄມ້ແຍະ ແຍະເອົາທີ ຈົນສະເອີະ ພີ່ນ້ອງເອີຍ. ແຍະໄປລວກ. ອຶກໆ ເລີຍບາດ. ຍັງເອີຍ ໃສ່ແຍະໄປລວກ. ຈ້ະ ມາພີ່ນ້ອງ ຊີມດູ ນ້ອງ ອີຫຼ້າ ຊີມນ້ອງໄຊ ນ້ອງໄຊ ໂອ້ ຕົວຈະເອີະຂ້ອຍ. ເປັນຈັ່ງໃດ? ແຊບບໍ່? ຢ່າຕົວະໃດ໋. ກິນ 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 ມາພີ່ນ້ອງ. ແອມເຈົ້າ ແອມ ແອມ ມາອີກລະ. ເຈົ້າ ພີ່ມານັ່ງໃກ້ໆ ພີ້. ຊີມສີມືນ້ອງບ່າວດູ. ເປັນຈັ່ງໃດນ້ອງໄຊ? ແຊບ. ແຊບຢູ່ບໍ່? ບໍ່ ຍັງບໍ່ຮູ້ເທື່ອ ຊີມເທື່ອໜຶ່ງ. ຊີມໄດ້ຫຼາຍ ເທື່ອ ຕ້ອງຊີມໝົດນີ້ກ່ອນຈຶ່ງຮູ້. ຊີມອີກລະ. ບໍ່ ຊີມໄດ້ຫຼາຍ ຢ່າຊີມໜ້ອຍ ກິນຫຼາຍໆໂລດ. ເປັນໃດ? ແຊບບໍ່? ແຊບບໍ່? ແຊບ. ເທື່ອໜ້າຊິຕຳໃຫ້ກິນອີກ ຄັນແມ່ນບໍ່ແຊບ. ຂ້ອຍເປັນຄົນທີ່ກິນເຜັດໄດ້ຕະຫຼອດ. ກະແມ່ນຫອມ. ເຜັດພີ່ນ້ອງເອີຍ. ເຂົ້າຍັງບໍ່ທັນໄດ້ກິນ. ນ້ອງໄຊວ່າບໍ່ເຜັດ. ເປັນໃດ ເຜັດບໍ່? ບໍ່ເຜັດ. ໂອ້ ກິນເຜັດໄດ້ເນາະ. ຮ້ອນທ້ອງວືນໆເລີຍບາດນີ້. ປາດໂທ້ ງານເຂົ້າແລ້ວ. ໂອເຄຊະພີ່ນ້ອງເອີຍເນາະ ປະມານນີ້ແຫຼະເນາະ ເມນູເນາະ ແກງງ່ວງພີ່ນ້ອງເອີຍເນາະ ແຊບໆ. ໃຜຢາກກໍໄປຫາຕຳກິນເດີພີ່ນ້ອງເດີເນາະ. ສຳລັບຄລິບນີ້ເຮົາກັບນ້ອງໄຊ ແລ້ວກໍກັບໝູ່ນ້ອງໄຊເນາະ ຂໍໂຕແລ້ວ. ນ້ອງແຊງ ນ້ອງ ເຕີຍ ນ້ອງເຕີຍເນາະ ໃບເຕີຍເນາະ. ໄປ ສະບາຍດີເດີ ສະບາຍດີເດີພີ່ນ້ອງເດີ ພໍ້ກັນໃໝ່ເດີ ເບິດສູ່ຜູ້ທຸກຄົນ.